ສະບາຍດີທຸກຄົນ ມື້ນີ້ມາພົບກັບແຊນແນວຂອງນ້ຳຫວານສະຕໍຣີອີກແລ້ວ ເຢ້. ມື້ນີ້ນ້ອງນ້ຳຫວານກໍຈະມາຣີວິວເປັນຕົວນີ້ກັນເລີຍ ແຕນໆ ຄືນ້ຳຫວານຊື້ມາ ຮູ້ສຶກວ່າມັກມັນກໍເລີຍຊື້ມາ ມັກມັນກໍເລີຍຊື້ມາ ມັກມັນກໍເລີຍຊື້ມາ ຄືແບບໄປສະສົມເປັນຄໍເລັກຊັນເນາະ ຊື້ມາເປັນຕົວລະຄອນຂອງເອລຊາ ເຫັນໄໝ ໜ້າຮັກດີເນາະ. ຈະມີເປັນຕົວຫຍັງແດ່ ເຮົາໄປເບິ່ງກັນເລີຍ. ຕົວນີ້ຄືຕົວແບບນ້ຳຫວານກົດມັກ ອາດຈະມືດເພາະວ່າຢາກໃຫ້ເບິ່ງແດດທາງນອກ ນີ້ເນາະ. ມັນກໍຈະເປັນອັນນາ ແລ້ວກໍແບບມີເຮືອນອັນນານິດໆ ມີແຕ່ປະຕູ ແລ້ວກໍທັງໝົດທັງມວນປາສາດມັນຄືແນວນີ້ເນາະ. ກໍຈະແບບເກັບສະສົມໃຫ້ຄົບຄໍເລັກຊັນອັນນີ້ເນາະ. ນີ້ກໍຈະມີເປັນອັນນາ ນີ້ເນາະ ອັນແບບກ່ອງແບບນີ້ນະ ມັນບໍ່ມີເອລຊານະ ມັນກໍເລີຍເອົາແບບກ່ອງແບບນີ້ແຕ່ມີເອລຊາມາເນາະ. ແບບເມື່ອກີ້ຖ່າຍລົງເອຟເຟັກເດີ ນີ້ຈະເປັນໂຕແບບນີ້ເລີຍເນາະ. ນີ້ເປັນໂຕແບບນີ້ ອາດຈະບໍ່ເຫັນເພາະມັນແບບມືດໆເນາະ. ນີ້ກໍຈະເປັນຄໍເລັກຊັນຂອງມັນ ນ້ຳຫວານບໍ່ຮູ້ວ່າຈະເກັບສະສົມຄົບບໍ່ ແຕ່ຮູ້ແຕ່ວ່າພວກນີ້ນະຄົບແນ່ນອນ ເພາະນ້ຳຫວານມັກ. ໂຕຕໍ່ໄປເນາະ ໂຕສຸດທ້າຍເປັນໂອລາຟເນາະ. ອັນນີ້ໂອລາຟ ນີ້ໂອລາຟຈະເປັນໂຕແບບນີ້ເລີຍ ເອົາໄປເປັນໂມເດວຕ່າງໆໄວ້ຊະເນາະ. ໂອເຄ ດຽວມັນຈະມີອັນນີ້ລະ ນ້ຳຫວານຈະບອກກ່ອນເນາະວ່ານ້ຳຫວານໄປໄຊຍະຊຸດນີ້ກຽມເຄື່ອງໄປວຽກ ນ້ຳຫວານກໍຊື້ເປັນນີ້ ສາຍຊາກອັນໃໝ່ມາ ເພາະວ່າສາຍຊາກອັນເກົ່າຄືແບບຖືກນ້ຳ ນ້ຳຫວານບໍ່ຮູ້ວ່າມັນຢູ່ນອກ. ແລ້ວກະນີ້ໄປແວະຊື້ອັນນີ້ມາແດ່ ເປັນພາວເວີແບັງຂອງຊຳຊຸງກາແລັກຊີເລີຍເນາະ. ແລ້ວກໍຈະເປັນນິບສີນູດ ນ້ຳຫວານແບບບອກວ່ານ້ຳຫວານມັກສຸດໆ ໃຊ້ແລ້ວມັນເບິ່ງແບບເໝາະກັບຄົນດຳດີນະ. ໂອເຄ ດຽວເຮົາຈະມາແກະອັນນີ້ກັນເລີຍເນາະ. ເລີ່ມຈາກກ່ອງນີ້ກັນເລີຍເນາະ. ດຽວມາເອົາຄັດເຕີ ຄືແບບໂຄດຂຶ້ນຍາກເລີຍ. ໂອເຄ ລາຄາກ່ອງລະ 5000 ກີບເນາະ. ນີ້ທຸກຄົນເຫັນໂອລາຟແລ້ວບໍ່? ແກະ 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 ແກະ. ວ້າວ ນີ້ເນາະ ໃນນີ້ເຂົາກໍຈະໃຫ້ເປັນແຜ່ນແບບໃສ່ໂອລາຟເນາະ ແລ້ວກໍຈະມີແບບໂຕຂອງໂອລາຟ ແລ້ວກໍແບບມີຫົວມີຫາງຫຍັງໂອລາຟຫັ້ນແຫຼະ. ນີ້ເນາະ ດຽວເຮົາຈະມານັ້ນກັນ. ຢູ່ນີ້ໂອລາຟແບບດັງສີນ້ຳຕານ ບໍ່ແມ່ນສີແບບສີແຄຣອດເດີ ດັງສີນ້ຳຕານ. ໂອເຄ ດຽວນ້ຳຫວານຂໍປະກອບກ່ອນເນາະ. ແຕນໆ ນີ້ເລີຍທຸກຄົນ ໂອລາຟ ອາດຈະບໍ່ໂຟກັສເນາະ ຂໍອະໄພ ຄືໜ້າແບບໜ້າສົດແບບໂຄດໆ. ອັນນີ້ຄືໜ້າມັນ ບໍ່ແມ່ນໜ້າສົດ. ນີ້ ເອີຍ ຄືມັນໜ້າຮັກກວ່າຢູ່ໃນຮູບຫຼາຍເດ້ທຸກຄົນ. ເນາະ ໄປເບິ່ງໂຕຕໍ່ໄປກັນທຸກຄົນ. ຂໍແກະເປັນເອລຊາເດີ ເພາະວ່າແບບຍັງຮູ້ເນາະ. ເອລຊາກັນທຸກຄົນ. ມັນມັກກ່ອງມັນ ເອົາຄວາມຈິງ ມັນມັກກ່ອງມັນ. ອັນນີ້ເປັນເບີ 6 ເນາະ. ນີ້ເລີຍນະ ເບີ 6 ອັນກ່ອງເມື່ອກີ້ເປັນເບີ 3. ວ້າວ ນີ້ ໂອ້ໂຫ ເອລຊາໂຄດແບບ ໂຄດອະເມຊິງ. ດຽວນ້ຳຫວານຈະປິ່ນຫຼັງກ້ອງໃຫ້ເບິ່ງ. ຢາກຈະບອກເນາະວ່າແບບອັນນາຄຸ້ມກວ່າໂອລາຟ ເຫັນຊຸດມັນບໍ່? ເຫັນໂຕແນ່ນອນ. ດຽວນ້ຳຫວານຈະປະກອບກ່ອນເນາະ. ແລ້ວກໍມີຫຍັງໃສ່ອັນນີ້ຜິດຫຼວງເດີທຸກຄົນ. ເອລຊາກໍເລີຍຕ້ອງແບບນຸ່ງກະໂປງຜິດຫຼວງ. ກໍງາມດີເນາະ ແຕ່ວ່າຄາຖາມັນໃສ່ບໍ່ໄດ້ ແອບເສຍໃຈນິດ. ບໍ່ຕ້ອງຊື້ເອລຊາຕົວນີ້ເດີ ໄປຊື້ເອລຊາທີ່ລອດແບບນີ້ດີກວ່າ. ຄຸ້ມໆໆ. ດຽວເຮົາມາແກະກັນ. ກ່ອງນີ້ເປັນກ່ອງທີ່ແບບນ້ຳຫວານໂຄດມັກກວ່າໝູ່ ເພາະວ່າມັນແບບກວ່າໝູ່ເນາະ. ຮູ້ສຶກບໍ່ວ່າກ້ອງດຽວນີ້ນ້ຳຫວານໂຄດໜ່ວງເລີຍເນາະ. ຄືສົມມຸດນ້ຳຫວານແບບສະບາຍດີທຸກຄົນ ຫຍັງຊີ້ນະ ແລ້ວມັນແບບບໍ່ໄປ. ເອົາມາແກະກັນເລີຍ. ໂອ້ໂຫ ທຸກຄົນ ຢາກຈະໃຫ້ເບິ່ງຄວາມແຕກຕ່າງ. My God ວ້າວ ຖົງໂຄດໃຫຍ່. ລາຄາສ່ຳກັນທຸກຄົນ ລາຄາແບບ 10 ພັນ ເອີຍ ແຕ່ວ່າລາຄາ 5000 ເທົ່າກັນທຸກຄົນ. My God ໄດ້ໂຄດຫຼາຍເລີຍ. ດຽວນ້ຳຫວານຂໍປະກອບແປັບໜຶ່ງກ່ອນເດີທຸກຄົນ. ດຽວ ຫຍັງວະ ມັນແບບ ມັນມີຫຼາຍຂະໜາດນີ້ ມັນຈະໃຫ້ເຮົາແປງເອງບໍ່ນາເນາະ. ມັນກໍຈະມີອັນນີ້ມາໃຫ້ທຸກຄົນ ເປັນແຜ່ນ ແລ້ວກໍມີແບບວິທີເຮັດເນາະ. ດຽວນ້ຳຫວານຂໍໄປເຮັດກ່ອນເດີ ແລ້ວດຽວເຮົາຈະມານັ້ນກັນ. ອັນນີ້ກໍ ໂອ້ໂຫ ອັນນີ້ກໍເບີ 6 ທຸກຄົນເນາະ. ດຽວເຮົາຈະຂໍໂຕໄປປະກອບກ່ອນເດີທຸກຄົນ ແລ້ວດຽວເຮົາຈະກັບມາເນາະ.